ບາຍດີພີ່ນ້ອງ ສະບາຍດີພີ່ນ້ອງ ມາເລາະຕະຫຼາດພີ່ນ້ອງ ມາເລາະຕະຫຼາດ ຊິໄດ້ຫຍັງ ແມ່ ແມ່ ກະມາ ສະບາຍດີເດີພີ່ນ້ອງ ສະບາຍດີຫຼັງກ້ອງ. ມາທາງໃດມາລັກພໍ້ກັນບາດ ຕ່າງຄົນຕ່າງມາ. ຂາຍດີບໍ່ແມ່? ຂາຍເຂົ້າກິນລະໄດ້ຂາຍລະແມ່ ຢູ່ນີ້ບໍ່ໄດ້ຂາຍ ມີຄົນ ຈອກ ຈອກແກ້ວບໍ່ ຫຼືຈອກຫຍັງ? ຈອກແກ້ວ. ເອີ ຈອກແກ້ວແບບສູງແບບຕ່ຳ ບໍ່ ແບບຊົງກາແຟກົ້ນຊິແຫຼມນະ ມັນບໍ່ມີ. ໝົດແລ້ວແມ່ ຍັງສັ່ງ ເອົາຫຼາຍໂລຢູ່ບໍ່? ບໍ່ ເລາະແລ້ວໃນຕະຫຼາດມັນບໍ່ມີ. ໝົດແມ່ ຊ້ຳຍັງບໍ່ມີ ຈອກມັນຈະຂາດ. ໄດ້ຕັງໂຕເວົ້າກັນນະ ໂຕນີ້ ເອົາຕັງ ເອົາແຊບ ເອົາຂຶ້ນບໍ່? ຕັງ ເອົາຕັງໃຫ້ເຮົາເວົ້າກັນແລ້ວ ແລ້ວວ່າຊິໃຫ້ ແລ້ວມາໃຫ້. ຢ່າເອົາໄອ້ຊຶ້ງນີ້ບໍ່ຮອດບ້ານ. ເອົາແລ້ວເດ້ ຊຶ້ງນະ ເອົາແລ້ວຊຶ້ງນະ ເອົາຢູ່ບ້ານ 400 ກວ່າບາດ. ສີແດງ ເຂົາໂລດໃຫ້ 400 ບາດ ກໍເລີຍເອົາ ນີ້ໂຕໃດວະ? ແນວມັນບໍ່ມີມາທີ່ນີ້ ແນວມັນມີເອົາຢູ່ບ້ານ. ເອົາມາຊື້ຕັງແມ່ ມັນຄັກເດ້ແມ່ ສີໃດ? ເອົາອັນນີ້ ສີແດງແຫຼະ ແດງມັນງາມ ເນາະ. ງານຢູ່ເຮືອນກໍມີສີແດງແຫຼະ ມັນຊິໄປເອົາໄປສະຫຼັບສີມັນບໍ່? ເອົາຈັກໜ່ວຍແມ່ ເອົາຈັກໜ່ວຍ ຍອດເທົ່າໃດແມ່ນະ? ຍອດເທົ່າໃດ? ເອົາ 100 40 ບໍ່ ຄັນວ່າຊິ 140 ບໍ່ ໄປເບິ່ງເຮົາເວົ້າກັນນີ້ແຫຼະວ່າ ຄັນເຈົ້າມາເອົາຊິໃຫ້ດອກໜ່ວຍລະ 100 ຮະ ບໍ່ມີ ແລ້ວຕໍ່ລາຄາກັນເທົ່າໃດ? ມັນບໍ່ມີ ເຂົາຍັງໄວ້ 100 ເຂົາຊື້ຍັງ 120 125 ແລ້ວ ເອົາ 120 ແລ້ວ 130 ໄປ 130. ເວົ້າກັນວ່າ ຄືຈັ່ງວ່າເນາະ ມານຳກັນສາມຄົນ. ເອົາໄດ້ໄໝ? ໃສ່ຈອກໃນກະເປົາ ເອົາງາມນັ້ນນະ. ໂອ້ ຄືໄດ້ຫົກວະ ງາມເດ້ຫະ. ເອົາ ອ້າວ ຖາມໃຜ? ຕົວເອງໃສ່ເອງ ບໍ່ຖາມໝູ່. ຢ້ານລົ້ມ. ງາມຢູ່. ນີ້ແຫຼະໂຕຂ້ອຍຊິເອົາ ໂຕພີ້ນີ້ແຫຼະ. ໄວ້ເບິ່ງ ເບິ່ງ ໃຫ້ແມ່ຊື້ໃຫ້. ໂອ້ຍ ແມ່ ງາມເດ້ ຂ້ອຍກໍເອົາ ບໍ່ ບໍ່ງາມຫວາ? ປູຕົວນັ້ນນະ 200 ປາຍ 200 ໄດ້. ໜຶ່ງພັນ ແມ່ຂອງຂ້ອຍຊື້ໄປຄຸນໜຶ່ງ ນີ້ນະນີ້ ເກີດໄປຫຼີນໄປ ງາມເດ້. ງາມຢູ່. ໄດ້ແລ້ວພີ່ນ້ອງ ຕັງອັນນີ້ ນີ້ເດ້ ສີ່ໃບ. ຂາດຕັງພີ່ນ້ອງເອີຍ ກໍເລີຍມາຊື້ຕັງ ເບີ 37 ໃສ່ໄປມັນແກ່ ເບິ່ງນະ ຍັງຕິດກາວບໍ່? ງາມ ງາມ ກາວ ເບິ່ງກໍຢູ່. ໂອ້ຍ ຄັນບໍ່ຫຍິບນີ້ບໍ່ໄດ້ດອກ ບອກໃຫ້ລຸງນາ. ຟັງສຽງແມງຈັກຈັ່ນຮ້ອງ. ມາຮອດຕະຫຼາດສົດແລ້ວພີ່ນ້ອງ ປາ ມ່ວງສຸກພີ່ນ້ອງ. 25 ໂຕລະ 10 ພັນ. ຈັກຈັ່ນພີ່ນ້ອງ ຈັກກະຈັ່ນ. ຊື່ຫຍັງແມ່? ຊື່ ຊື່ສາຍໄຟ ຊື່ສາຍໄຟ. ເອົາປາກສາມຕານີ້ໄດ້ໄໝ? ຊິເອົາຈັກແມັດ? ປາກສາມຕານີ້ບໍ? ປະມານ ຢູ່ເຮືອນມັນເອົາ 3 ແມັດເນາະ. ໃຊ່ ເອົາໄປກິນ 15 16 ມັນບໍ່ພໍ. 10 ແມັດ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 ມັນກໍເຫຼືອ. ເອົາວັນ 20 ແມັດ. ປາກສາມຕາອັນນັ້ນເດີ ປາກສາມຕາ. ເອົາໄປເລີຍ. ທີ່ເສຍສາມຮູໄດ້. ສາມຕາ. ແຄ່ນີ້ວ່າ ອັນນັ້ນເດ້ຄ່ະ. ຮະ? 30 ແມັດລູກ. ເພິ່ນບອກເພິ່ນບໍ່ໄດ້ ເພິ່ນ ບອກລາວ ນັ້ນເອົາຕາຕົວນັ້ນ. ເທົ່າໃດແມ່? ຈ່າຍເງິນຄ່າສາຍໄຟພີ່ນ້ອງ. ໄດ້ຄົບແລ້ວ ຄົບແລ້ວ. ເມືອບໍ່ບັດນີ້? ໄປໃສລະ? ໄປ ໄດ້ຂອງຄົບແລ້ວພີ່ນ້ອງເອີຍ ຊິໄດ້ເມືອແລ້ວ. ອ້າຍເດ້ຫະ? ໄປ. ເອົາ ອັນນີ້ກະ 50 ບາດ ເອົາໄປເອົາ. ເອົາ ເຈົ້າຄືເອົາອັນ ໄດ້ຂອງຄົບແລ້ວ ເມືອບັດນີ້. ມີຫຍັງແດ່ແມ່ເຈົ້າຊື້ ໄດ້ຫຍັງແດ່? ນັ້ນເດ້ ຂອງຄົບແລ້ວພີ່ນ້ອງເອີຍ. ພາສາຂີ້ເຫຼັກ ສາວນາງກໍຊິຂໍຈົບລົງພຽງນີ້ເນາະພີ່ນ້ອງ. ຝາກກົດໄລ ກົດແຊ ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງແຮງໃຈໃຫ້ສາວນາງເດີພີ່ນ້ອງ. ພົບກັນຄລິບໜ້າພີ່ນ້ອງ. ຂອບໃຈເດີພີ່ນ້ອງ.